ສະບາຍດີພວກ ມາເຮັດບຸນຫຍັງເນາະມື້ນີ້ເນາະ? ສະບາຍດີ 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 ສະບາຍດີ. ພວກລັດສະວົງ ເຈົ້າ ເຈົ້າ ຫຼັງບ້ານ ເຈົ້າ ທີ່ທ່ານຢູ່ສະຕິມາ ເພິ່ນກໍເລີຍໄດ້ມາຕັກບາດມື້ນີ້ ເຈົ້າ ເພື່ອໃຫ້ເອົາມື້ທີສາມ ສາມ ໂດຍ ໂດຍ ເຈົ້າ ແປງຊຸດໃຫຍ່ ຊຸດໃຫຍ່ ເອົາເຂົ້າ ເອົາເຂົ້າ ເອົາອອກໄດ້. ສະບາຍດີ ສະບາຍດີ ສະບາຍດີເດີ ຢູ່ດີມີແຮງ ໄດ້ບຸນຫຼາຍໆ. ເຮັດບຸນຫຍັງເນາະມື້ນີ້ເນາະ? ມາເຮັດບຸນໃຫ້ສາທຸຈັນທີ ເພິ່ນ ເຈົ້າ ເພິ່ນເສຍສະຫວັນນະຄົນແລ້ວ. ເຈົ້າ ຂໍໃຫ້ເພິ່ນໄປດີທີ່ດີທີ່ສຸກເຖີດ. ເຈົ້າ ຂອບໃຈຫຼາຍໆ ສາທຸ. ເອື້ອຍເດ້ ມີຫຍັງເນາະຝາກ? ເພິ່ນວ່າຄິດຮອດເຖິງເພິ່ນ. ເຈົ້າ ແລ້ວທີ່ນີ້ກໍເພິ່ນຢູ່ບົນຄວາມສຸກ. ເຈົ້າ ຂອບໃຈຫຼາຍໆ. ໂອ້ ນີ້ຜູ້ເວົ້າດີ ໄອ້ວັນເນາະ ໃຫ້ພໍ່ ເວົ້າບໍ່ເປັນ ເວົ້າບໍ່ເປັນ ເວົ້ານີ້ເວົ້າເປັນດີ ກໍເວົ້າບໍ່ ບໍ່ເວົ້າເປັນ ແລ້ວມັນອອກ ອັນນີ້ເວົ້າບໍ່ໄດ້. ສະບາຍດີ ເວົ້າບໍ່ໄດ້. ມາທຳບຸນມາໄຫວ້ພະເພື່ອ ເຈົ້າ ອັນສົມເດັດຈັນທີທີ່ເພິ່ນໄດ້ຈາກເຮົາໄປ ເຈົ້າ ບໍ່ລືມບຸນຄຸນເພິ່ນ ເພິ່ນມີຄຸນອຸທິດ. ສາທຸ ເຈົ້າ ຂອບໃຈຫຼາຍໆເນາະ ຢູ່ດີມີແຮງ ສະບາຍດີ ຄຳສວດນຳກັນເນາະ. ເຈົ້າ ອ້າວ ມາດາມເດ້ ເປັນຈັ່ງໃດ? ສະບາຍດີ. ສາທຸ ສະບາຍດີ. ເຈົ້າ ຈັ່ງໃດເນາະ? ມື້ນີ້ກໍຮູ້ສຶກເສົ້າສະຫຼົດໃຈ ເພາະວ່າໄດ້ມາເຮັດອັນນ່າ ໄວ້ອັນ ໃຫ້ອາໄລໃຫ້ອັນນ່າ ສາທຸສົມເດັດ ຂໍໃຫ້ວິນຍານເພິ່ນໄປສູ່ສຸຄະຕິພົບ ແລ້ວກໍຂໍອັນນ່າ ບຸນທີ່ເພິ່ນສ້າງມາຫັ້ນ ໄດ້ຄ້ຳໄປສູ່ເພິ່ນ ຂໍເພິ່ນຂຶ້ນສະຫວັນຊັ້ນຟ້າ. ສາທຸ. ຂອບໃຈຫຼາຍໆ. ສະບາຍດີ. ຈັ່ງໃດເນາະ ມາງານມື້ນີ້? ມາສົມທົບກັບ ເຈົ້າ ເຈົ້າສັດທາໝົດສຸຄົນນີ້ແຫຼະ ເຈົ້າ ເພາະວ່າອາຈານ ເອົາ ເວົ້າຕໍ່ ເຈົ້າ ອາຈານ ນີ້ແມ່ນຫຍັງເນາະ? ໄປເອີຍ ສະບາຍດີ ສະບາຍດີ ສະບາຍດີ. ແມ່ນຫຍັງເນາະ? ບຸນຫຍັງ? ເປັນຜົວຜູ້ນີ້ຫວາ? ຜົວ ເຈົ້າ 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 ເປັນແຟນຜູ້ນີ້ ແຟນຜູ້ນີ້ເນາະ. ເອົາເນາະ ໄປໄປເນາະ. ສະບາຍດີ ສະບາຍດີ ພໍ່ລູກພໍ່ຫຼານ ດີມີແຮງ ມີຫຍັງໜ້ອຍໜຶ່ງເນາະ. ເຈົ້າ ເປັນອາຈານໄວ້ຄວາມອາໄລເນາະ. ເຈົ້າ ເວົ້າຝຣັ່ງກໍໄດ້. ໂອເຄ ໂອເຄ ຂອບໃຈຫຼາຍໆ. ສະບາຍດີ. ຮ້ອງໄຫ້ ຮ້ອງໄຫ້ທຳໄມ? ໂອ້ຍ ຫຼວງປູ່ ກໍເຂົາສວຍໄງ ເຂົາສວຍ ເປັນລູກລ້ຽງຫຼວງປູ່. ເຈົ້າ ໄດ້ຍິນວັນແລກກໍຮ້ອງໄຫ້ກັນໝົດແລ້ວ. ຄິດເຖິງ ຄິດເຖິງເພິ່ນເນາະ. ດີແລ້ວ ກ່ອນຈະໄປເມືອງໄທ ໄດ້ດູແລຫຼວງປູ່. ເຈົ້າ ຢ່າຮ້ອງໄຫ້ ໂອເຄ ຂອບໃຈຫຼາຍໆ. ສະບາຍດີ. ສະບາຍດີ. ທີ່ຫຍັງເນາະມື້ນີ້ເນາະ? ມື້ນີ້ກໍມາອັນນັ້ນນະ ທຳບຸນຫາພະອາຈານ ເຈົ້າ ຊຶ່ງວ່າເປັນອັນນ່າ ຜູ້ທີ່ເຄົາລົບນັບຖືຂອງ ເຈົ້າ ຂອງອັນນ່າ ປະຊາຊົນທົ່ວໄປນີ້ແຫຼະ ຂອງພວກເຮົານີ້ແຫຼະ ເພາະວ່າມາອັນນ່າ ໃຫ້ບຸນເພິ່ນ ອັນນ່າ ຂໍໃຫ້ເພິ່ນໄປສູ່ສຸຄະຕິພົບໂລກສະຫວັນ ເຈົ້າ ສະຫວັນນິບພານ ໄປບ່ອນທີ່ວ່າອັນນັ້ນນະ ບໍ່ມີຄວາມທຸກຄວາມໂສກຫັ້ນແຫຼະ ດ້ວຍອຳນາດຄຸນສີພະລັດຕະນະໄຕ ແລະ ສິ່ງສັກສິດທັງຫຼາຍ ຂໍໃຫ້ເພິ່ນໄປສູ່ສຸຄະຕິພົບ ໂລກສະຫວັນນິບພານ. ສາທຸ. ສາທຸ ຂອບໃຈຫຼາຍໆ. ໄປເດ້ ມີຫຍັງເນາະ? ເພິ່ນເວົ້າແລ້ວກໍພໍແລ້ວເນາະ. ສາທຸ ກໍມາເຮັດບຸນໃຫ້ເພິ່ນນັ້ນແຫຼະເນາະ. ຂໍໃຫ້ເພິ່ນໄປຢູ່ບ່ອນສຸຂີສຸຂີ ບ່ອນສະຫວັນນິບພານພຸ້ນແຫຼະ ບ່ອນບໍ່ໄດ້ມາເກີດອີກ. ເຈົ້າ ຂອບໃຈຫຼາຍໆ. ນີ້ເດ້ ເຮັດ ມີຫຍັງບໍ່ ໄວ້ອາໄລເຖິງອາຈານ? ສະບາຍດີເນາະ ກໍມາຮ່ວມໄວ້ອາໄລແບບສາທຸຊົນ ຊາວພຸດເຮົານີ້ແຫຼະເນາະ ເຈົ້າ ຮ່ວມກັນ ເຈົ້າ ເຈົ້າ ນີ້ເດ້ ຕາແສງບ້ານເຮົານີ້ເດ້ ຈັ່ງໃດ? ສະບາຍດີ ນີ້ ບໍ່ຕ້ອງ ບໍ່ຕ້ອງ ສະບາຍດີ ຈັ່ງໃດເນາະ? ບຸນຫຍັງເນາະ? ກໍມີແຕ່ ຄວາມອາໄລຂອງອາຈານເນາະ. ກໍມານີ້ແຫຼະ ໃຫ້ຫຍັງນັ້ນ ເພິ່ນຂຶ້ນສະຫວັນຊັ້ນຟ້າເນາະ ປະຈຳມາສະຕິ ໄປເກີດໄປຄານໄປ ແນວແລ້ວຊິດີ. ຂອບໃຈ ຂອບໃຈ ພໍດີເດ້ ຫຍັງເນາະ? ໂອ້ຍ ວ່າບໍ່ເປັນເດີ. ເຈົ້າ ເຈົ້າ ບໍ່ມີຫຍັງບໍ່? ສະບາຍດີ ສະບາຍດີ ມີນາຍສະໝຸດບັນຊີ ມີຫຍັງເດີເນາະ ໃຫ້ໄດ້ບຸນຫຼາຍໆເດີ ເຈົ້າ. ໂອ້ຍ ຄູບາບຸນແຮງມາແລ້ວ ໄປລົມເພິ່ນບ້ານນະ. ເຈົ້າ ສະບາຍດີ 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 ໃຫ້ໄດ້ບຸນຫຼາຍໆເດີ. ຖວາຍຄູບາອາຈານມາຮ່ວມງານກໍໄດ້. ສະບາຍດີ ຂະໜົມຄົກເນາະ ໂອ້ ເປັນຕາແຊບເນາະ. ຊີມເດີ ຊີມເດີກ່ອນ ຮ້ອນເດີ ຮ້ອນເດີ ແອເດີ ສະບາຍດີ ໄດ້ບຸນຫຼາຍໆເດີ ໂອ້ ຂະໜົມຄົກ ເອົາ ເຮັດໄດ້ເນາະ ຂະໜົມຄົກ ໄດ້ບຸນຫຼາຍໆເດີ ເອົາ ຂອບໃຈຫຼາຍໆ ບໍ່ ເຈົ້າເວົ້າ ເຈົ້າເວົ້າຕິ ສະບາຍດີ ຄຸນ ເຈົ້າ ເຈົ້າ ຂອບໃຈຫຼາຍໆ ຂໍໃຫ້ພວກເຈົ້າມີສຸຂະພາບແຂງແຮງ ເຈົ້າ ມີຫຍັງໃຫ້ຮັກແພງຄືເກົ່າເນາະ ເຈົ້າ. ທຳບຸນເທື່ອນີ້ກະ ໃຫ້ຄຳມະຄຸນໃຫ້ລູກໃຫ້ຫຼານເດີ ເຈົ້າ ຂອບໃຈຫຼາຍໆ ໄດ້ບຸນຫຼາຍໆ ໃຫ້ຂະໜົມຄົກກະແຊບເນາະ. ງາມກວ່າເກົ່າເນາະ ອີກກໍງາມກວ່າແຮງແລ້ວເນາະ. ເປັນຫຍັງເນາະ ເຈົ້າ ສະບາຍດີ ເປັນຫຍັງເນາະ ເຈົ້າ.